ນັ້ນແຫຼະພີ່ນ້ອງ. ດັ່ງນັ້ນກໍຂໍໃຫ້ປ່ຽນຊະ ມິນອອງລາຍຫັ້ນ. ດັ່ງນັ້ນ ເພື່ອໃຫ້ປະຊາຊົນໄດ້ຫຼຸດພົ້ນອອກຈາກໄພພິບັດອັນນີ້ ຂໍໃຫ້ມິນອອງລາຍນັ້ນຮັບຊະຕາກຳຊະ, ຍອມຊະ, ລາອອກຊະ, ຍຸຕິຊະ ສົງຄາມປະຊາຊົນຫັ້ນນະ. ອັນນີ້ຂ້າພະເຈົ້າ ມຸມມອງຂອງຂ້າພະເຈົ້າເຫັນແບບນັ້ນ. ຂ້າພະເຈົ້າຢາກໃຫ້ມິນອອງລາຍນັ້ນຍອມຊະ, ຍຸຕິຊະ, ສ້າງຄວາມເສຍຫາຍມາຫຼາຍແລ້ວ ພັດມາຊ້ຳເຕີມເລື່ອງແຜ່ນດິນໄຫວອີກ. ມັນກໍຍ້ອນວ່າເຫດຜົນທາງອັນນັ້ນນະ ປະຫວັດສາດ, ເຫດຜົນທາງອັນນັ້ນນະ ພູມິປະສາດ, ພູມິສາດທັງຫຼາຍ ທາງການເມືອງ ມັນສະເທືອນໄປເບິດພີ່ນ້ອງ. ແລ້ວນະ ມັນກໍເປັນຈັ່ງຊີ້ແລ້ວ ຊ່ອຍປະເທດບໍ່ໄດ້ ຍອມຊະ. ແກ້ໄຂບໍ່ໄດ້ ເຖິງຂັ້ນຮ້ອງຫາຕ່າງປະເທດແລ້ວ. ຄັນແມ່ນປະເທດທີ່ວ່າບໍ່ເປັນປໍລະປັກຕໍ່ໝູ່ຫັ້ນ ເຂົາກໍຊິຢາກມາຊ່ອຍຢູ່, ແຕ່ປະເທດເປັນປໍລະປັກຕໍ່ຄົນອື່ນແລ້ວນີ້ ແລະແມ່ນໃຜຊິເຕັມໃຈມາ? ແມ່ນໃຜຊິຢາກເສຍເງິນລະ? ເຮົາກໍຕ້ອງຄິດ. ແຕ່ວ່າຢູໂຣບຕຽມພ້ອມໄປຊ່ວຍເຫຼືອ. ຄັນຢູໂຣບໄປຊ່ວຍເຫຼືອ ເຂົາກໍຕ້ອງຮຽກຮ້ອງທາງການເມືອງເດ້. ເຫັນບໍ່? ເຂົາຕ້ອງຮຽກຮ້ອງທາງການເມືອງໃຫ້ປ່ຽນແປງເດ້. ມັນເປັນຈັ່ງຊັ້ນ ທຸກປະເທດນັ້ນແຫຼະ. ພະມ້ານັ້ນແຫຼະຄວນປ່ຽນນັ້ນ ອັນສຳຄັນນະ ຄວນຈະປ່ຽນແປງ. ຍັງໂຊກດີປະເທດໄທເຮົາເສຍຫາຍນ້ອຍວ່າຊັ້ນໄປ. ພໍແຕ່ວ່າສັນຍານ ພໍຕັ້ງແຕ່ວ່າເຕືອນໃຫ້ເຮົາມີຄວາມລະມັດລະວັງເພີ່ມຂຶ້ນໃນການກໍ່ສ້າງຕຶກສູງ, ເຕືອນໃຫ້ເຮົາມີສະຕິລະວັງໂຕຂຶ້ນ ເລື່ອງຄວາມປອດໄພ, ເລື່ອງຄວາມລະມັດລະວັງ, ມັນເປັນການເຕືອນ. ລາວຄືກັນ. ຄັນແຜ່ນດິນໄຫວທາງການເມືອງນີ້ແຮ່ງຊິໜັກກວ່ານີ້ ຢູ່ປະເທດລາວຫັ້ນ. ດັ່ງນັ້ນໃຫ້ປ່ຽນແປງຊະ. ເຂົາມາເພາະດູຕົນ, ປະຊາຊົນບໍ່ແມ່ນມາຫາມິນອອງລາຍດອກ, ບໍ່ແມ່ນມາຫາມຶງອອງລາຍດອກ. ແມ່ນ ກໍເປັນຈັ່ງຊັ້ນເນາະ. ເລື່ອງແຜ່ນດິນໄຫວນີ້ກໍໜ້າເສົ້າເສຍໃຈນຳ ທີ່ມັນເກີດຂຶ້ນ, ບໍ່ຢາກໃຫ້ມັນເກີດ. ສົງຄາມກໍພໍສົງຄາມໃນພະມ້າ, ຕາຍຍ້ອນສົງຄາມກໍພໍແຮງແລ້ວ, ພັດຊິມາຕາຍຊ້ຳເຕີມຍ້ອນບໍ່ມີເຮືອນມີຊານຢູ່, ຍ້ອນອຶດເຂົ້າຢາກປາ, ຍ້ອນເຮືອນທັບຕາຍກໍຊິ ໂອ້ ເນາະ. ຍັງຕົກໃຈກັບແຜ່ນດິນໄຫວຢູ່. ທຳງານຢູ່ຊັ້ນສີ່ ລົງມາທາງໃດ? ຄັນໄດເລື່ອນແລ່ນຢູ່ບໍ່? ລົງຄັນໄດເລື່ອນບໍ່? ຫຼືວ່າລົງທາງຄັນໄດ? ຂ້າພະເຈົ້າເຫັນຢູ່ເຊັນທຣັນເນາະ, ຄົນຖ່າຍຮູບອອກມາໃນເຊັນທຣັນ ແລ່ນລົງມາຕາມຄັນໄດ, ລົງມາບໍ່ທັນຮອດຄັນໄດ, ຜູ້ນັ້ນລົ້ມກ່ອນ, ລົ້ມກິ້ງລົງໄປ. ແລະໝູ່ຫາມເອົາ ຄືຈະວ່າຫົວໃຈວາຍບໍ່ ຫຼືແນວໃດກໍບໍ່ຮູ້ເນາະ, ຫຼືວ່າແລ່ນລົງມາມັນຫັນໃຈບໍ່ທັນ ມັນຫອບບໍ່? ມີຄົນໜຶ່ງ ຄົນໜຸ່ມນີ້ແຫຼະ ຫຼືຄົນເຖົ້າກໍບໍ່ຮູ້ເນາະ, ລົ້ມລົງແລ້ວກໍກິ້ງລົງຄັນໄດຕະລ່ອມຕະລ່ອມ. ອັນນີ້ເຫັນເຂົາຖ່າຍອອກມາເນາະ, ອັນນັ້ນມັນໜ້າຕົກໃຈນຳເຂົາເຈົ້າໃດ໋. ຣັດເຊຍກັບປະເທດລາວກຳລັງຈະມາຄັບ. ນະຄອນວ່າຈັ່ງຊັ້ນເນາະ. ເສຍສາມຄົນເນາະ. ໂອ້ ແລ້ວພວກທີ່ຊອກບໍ່ໄດ້ເຫັນກໍຍັງຫຼາຍອີກ. ຂໍໃຫ້ຕະຫຼອດປອດໄພເດີພີ່ນ້ອງເດີ. ຕົກໃຈນຳ. ເອົາ ມາເຂົ້າການເມືອງເລື່ອງ ສປປ ລາວເນາະ, ເລື່ອງລາວ ເລື່ອງທາງ ສປປ ລາວນີ້ ເພິ່ນເວົ້າວ່າ ທ້າວວິພາວັນ ພານຄຳ ໄດ້ເວົ້າວ່າ ອັນປະເທດ ເພິ່ນປຽບທຽບນະ ເພິ່ນເວົ້າໃນສະພາ ອັນປະເທດອັນສິງກະໂປນັ້ນນະ ເຂົາບໍ່ໄດ້ມີໄມ້ໃດ ເຂົາບໍ່ໄດ້ມີທອງຄຳຂາຍໃດ ແຕ່ເປັນຫຍັງເຂົາຈະເລີນ ເພິ່ນວ່າ. ແຕ່ວ່າເພິ່ນວ່າ ບັດປະເທດລາວເຮົານີ້ ມີທັງບໍ່ຄຳ ມີທັງປ່າໄມ້ ແລະເປັນຫຍັງເຮົາຈັ່ງທຸກຍາກ ເພິ່ນວ່າ. ອັນນີ້ບັກ ບັກ ປອ ພານຄຳໄດ້ເວົ້າໃດ ວິພາວັນ ພານຄຳໄດ້ເວົ້າໃດ ມັນຕັ້ງຄຳຖາມໃສ່ໂຕມັນເອງໃດ. ຂະໜາດເປັນນາຍົກນະ ເປັນອະດີດນາຍົກນະ ຍັງບໍ່ຮູ້ຈັກວ່າເປັນຫຍັງ. ຍານາງບອກວ່າແກເອົາໄປແດກເບິດ. ເປັນຫຍັງປະເທດລາວຈັ່ງທຸກຍາກ ເພິ່ນວ່າຊັ້ນເດ. ສະບາຍດີຊົມພູ. ຕັ້ງຄຳຖາມ ຂະໜາດເປັນນາຍົກຕັ້ງຄຳຖາມ. ມັນກໍເປັນຫຍັງ? ກໍເປັນຍ້ອນຫົວກະບານພວກສູຫັ້ນແຫຼ້ວ ປົກຄອງປະເທດບໍ່ເປັນ. ຂາຍໃຫ້ຕ່າງຊາດເບິດ ໃຫ້ຕ່າງຊາດມາຂຸດເອົາເບິດ. ເຈົ້ານອນເຕັງຄຳຢູ່ ແຕ່ວ່າເຈົ້າບໍ່ໄດ້ເອົາ ຄົນອື່ນມາເອົາ. ສິງກະໂປເຂົາບໍ່ມີຄຳຂາຍ ແຕ່ເປັນຫຍັງເຂົາຈະເລີນ? ເຂົາໃຊ້ສະຕິປັນຍາ ເຂົາໃຫ້ຄົນມາຢູ່ບ້ານເຂົາໄດ້ ເຂົາຮັບຕ້ອນຄົນ ເຂົາເປັນປະຊາທິປະໄຕ ເຂົາຊື່ສັດສຸຈະລິດ ເຂົາບໍລິຫານປະເທດເປັນ ເຂົາມີຄວາມຮູ້ ເຂົາຂາຍປັນຍາ ເຂົາໃຫ້ຕ່າງປະເທດມາລົງທຶນ. ໃຜຊິມາຢູ່ສິງກະໂປກໍໄດ້ ແຕ່ຕ້ອງມາລົງທຶນ. ບໍ່ແມ່ນໃຫ້ມາຂຸດເອົາຄືລາວໃດ. ອັນນີ້ຜູ້ໃດມາຢູ່ລາວແລ້ວມາຂຸດເອົາ ມາປຸ້ນເອົາ ມາລັກເອົາ ມາຍາດປະຊາຊົນ ມາທຳລາຍປະຊາຊົນໂຕເອງ ຢູ່ບໍ່ໄດ້ກິນບໍ່ເປັນ ເຮັດໄຮ່ໃສ່ນາກໍບໍ່ສະຫງົບ. ຕັ້ງຄຳຖາມໄດ້ບໍ່? ບັກພານຄຳ ວິພາວັນ ພານຄຳ ບັກເຕ້ຍ ບັກຂຽດຂາຄຳ ມັນຕັ້ງຄຳຖາມແບບມາໂງ່ໆນັ້ນແຫຼະ. ເປັນຮອດນາຍົກ ຊ້ຳຫາວຢາກເປັນປະທານປະເທດອີກ. ແຕ່ວ່າບໍ່ຈັກວ່າສາເຫດໃດຂາຍຄຳພັດທຸກຍາກ. ສົມບູຮານເພິ່ນເວົ້າແຫຼະ ອັດຕະປືປຶ້ງຂາຍຄຳແລກຂີ້ໄກ່ ອັດຕະປືຂີ້ໄຮ້ຂາຍຊ້າງແລກກະບອງຫັ້ນນະ. ຄຳພູສິດບູຮານເວົ້າມັນບໍ່ຜິດຈັກຢ່າງ. ຂາຍຄຳແຕ່ເປັນຄົນຂີ້ໄຮ້ ຂາຍຄຳແຕ່ເປັນຄົນຂີ້ທຸກ ຂາຍປ່າໄມ້ເປັນຄົນຂີ້ທຸກ ມາຂາຍຊ້າງແລກກະບອງ. ອັນນີ້ແລ້ວບູຮານເວົ້ານັ້ນເປັນສຸພາສິດຊື່ໆ ເຕືອນສະຕິເຈົ້າ ແຕ່ເຈົ້າບໍ່ແປ. ຖ້າເຈົ້າແປເບິ່ງດູ ຊ້າງຫຍັງເອົາໄປແລກເອົາກະບອງ? ຄຳຫຍັງໄປແລກເອົາຂີ້ໄກ່? ຟັງຄັກໆ ແປວ່າເຈົ້າເອົາຄຳໄປແລກຫັ້ນບໍ່ໄດ້ຫຍັງມາ ເຂົາວ່າຂີ້ໄກ່ nothing ບໍ່ໄດ້ຫຍັງຕອບແທນ. ຊ້າງໂຕບັກໃຫຍ່ໄປແລກຫຍັງ? ແລກກະບອງ ບໍ່ສົມຄ່າລາຄາ. ວັດຖຸຕ່າງໆທີ່ໃຫ້ຕ່າງປະເທດໄປນັ້ນ ບໍ່ໄດ້ກັບມາສົມຄ່າລາຄາ. ບູຮານຈຶ່ງເວົ້າໄວ້ວ່າ ໃຫ້ລະວັງ ອັດຕະປືປຶ້ງຂາຍຄຳແລກຂີ້ໄກ່ ອັດຕະປືຂີ້ໄຮ້ຂາຍຊ້າງແລກກະບອງນັ້ນແຫຼະ. ມັນຈະເປັນຈັ່ງຊັ້ນ. ເຈົ້າລະໄປຖືກຕາມຄຳບູຮານເພິ່ນເວົ້າໄວ້ອີ່ຫຼີ. ນີ້ ເປັນນາຍກໍເອົາເມຍນ້ອຍຫ້ອຍເມຍປາຍ ສໍ້ລາດບັງຫຼວງ ກິນທຸກລະດັບ ກິນກັນເປັນຕັບເປັນຕອນ. ແລ້ວນາຍວິພາວັນ ພານຄຳ ລະເວົ້າວ່າ ເປັນຫຍັງ? ທຳຄຳຖາມເປັນຫຍັງ? ໃນຟັງຄຳຖາມມັນເປັນຕາໜ່າຍເດ້ພີ່ນ້ອງ. ອັນສິງກະໂປເຂົາບໍ່ໄດ້ຂາຍໄມ້ ສິງກະໂປເຂົາບໍ່ໄດ້ຂາຍຄຳ ເປັນຫຍັງເຂົາຈະເລີນ? ບັດເຮົາຂາຍຄຳທຸກມື້ທຸກວັນ ຂາຍປ່າໄມ້ທຸກມື້ທຸກວັນ ເຮົາພັດທຸກຍາກ. ມັນເປັນຕາໜ່າຍບໍ່? ທີ່ຫຼານໂພສອອກໄປນັ້ນ ຈັກໃຜຝາກມາໃຫ້ເລີຍໂພສອອກໄປ ລຸງໂພ ລຸງໂພບໍ່ໂພສມາ. ດິນແດນຝ່າຍເບື້ອງລາວຫັ້ນເປັນເອີເຕີດ ບໍ່ມີໄມ້ຈັກດີ້. ດິນແດນເບື້ອງຫວຽດນາມຂຽວຊະອຸ່ມ ເຂົາບໍ່ຕັດ. ສະບາຍດີເດືອນ ທ່ານເດືອນ. ປ່າໄມ້ກໍຢູ່ໃນເມືອງຫວຽດນາມ ບັດຂຽວຊະອຸ່ມ ຊຸ່ມຊື່ນດີ. ບັດຂອງເມືອງລາວນີ້ເປັນເອີເຕີດ ມັນແປວ່າຫຍັງ? ເຂົາຕັ້ງໃຈຕັດເອົາໄມ້ລາວ ຂະບວນມົດງາມ ຕັດແລ້ວເອົາໃສ່ລົດມໍເຕີໄຊ ຂີ່ລົງພູລົງຜາໄປບ້ານເຂົາ. ບໍ່ໃຫ້ເຫຼືອ, ມັນມາຕັດເອົາແຕ່ເຊົ້າເຖິງຄ່ຳ. ຄົນຫວຽດນາມມາຕັດເອົາ ບໍ່ມີຜິດ, ບາດຄົນລາວນີ້ຜິດ. ເຮັດອີ່ສັງກໍຜິດເບິດຄົນລາວ. ນີ້ ອັນນັ້ນລະ ມັນທຸກຍ້ອນໂຕນີ້ແຫຼະ. ແລ້ວພວກທີ່ຢູ່ໃນອຳນາດນີ້ຫາກະຕື່ນບໍ່? ຫາກະຮູ້ບໍ່ວ່າໂຕເອງກະທຳຜິດນີ້ນະ? ຍ້ອນມຶງສໍ້ລາດບັງຫຼວງແມ່ນບໍ່ ສຸລະສິດ? ແມ່ນ. ຍ້ອນການສໍ້ລາດບັງຫຼວງ, ຍ້ອນການປຸ້ນຊາດ, ຍ້ອນຂາຍຊາດ, ບ້ານເມືອງຈັ່ງເປັນຈັ່ງຊີ້. ຄັນມັນຢູ່ໃນລະບອບເກົ່າພະລາຊະຈັກລາວຫັ້ນນະ, ບ້ານເມືອງບໍ່ເປັນຈັ່ງຊີ້. ມັນຊິຈະເລີນກວ່ານີ້ຫຼາຍເທົ່າ. ປະຊາຊົນຫາໜໍ່ໄມ້ກະຜິດ, ເກັບເຫັດກະຜິດ, ອ້າປາກຂຶ້ນກະຜິດ. ມັນຊົ່ວນຳຜູ້ມີອຳນາດແມ່ນບໍ່? ແມ່ນແລ້ວ. ມັນເວົ້າເອງ, ບໍ່ແມ່ນເຮົາເວົ້າໃດ. ແມ່ນບັກດັອກເຕີວິພາວັນ ພານຄຳເວົ້າ. ຄຳເວົ້າຄຳນີ້ນະ ໄດ້ຍິນໄປຮອດໃສ ອາຍໄປຮອດບ່ອນຫັ້ນ. ຄັນເປັນນາຍົກນະ ເປັນອະດີດນາຍົກນະ ທຳອິດກະຄຶງຄັງມັງມໍ ໄລ່ໝໍທອງສິງອອກໄປ, ນາຍວິພາວັນ ພານຄຳເຂົ້າມາ, ເຂົ້າມາປັບກະມີເມຍນ້ອຍ, ຕໍ່ມາປັບກະມັນຂ້າເມຍນ້ອຍຖິ້ມ ໄຫຼນ້ຳ ເອົາໃສ່ຫີບໄຫຼໄປ. ເຂົາເວົ້າວ່າເມຍໃຫຍ່ຂ້າ, ສົ່ງຄົນໄປຂ້າ, ເອົາລູກໄປບໍ່ທັນເຫັນເທົ່າດຽວນີ້. ຄວາມສູນເສຍ, ຄວາມເສື່ອມເສຍອັນນີ້ ລະດັບສູງເຫຼົ່ານີ້ ບໍ່ມີສານ, ບໍ່ມີການສືບສວນ, ບໍ່ມີການຕັດສິນ. ລະບອບເປື່ອຍເຫຍື່ອຍ, ລະບອບເນົ່າເໝັນ, ມັນເນົ່າເຖິງກົກເຖິງຮາກ ຄືຂ້າພະເຈົ້າເວົ້ານັ້ນແຫຼະ. ມັນບໍ່ມີຄວາມຊື່ສັດ, ມັນບໍ່ມີຄວາມຈິງໃຈ, ມັນບໍ່ມີຄວາມຍຸຕິທຳ. ຂ້າຄົນຍັດໃສ່ກະເປົາ, ບໍ່ມີການສອບສວນ, ບໍ່ຮູ້ວ່າໃຜເຮັດ. ມີແຕ່ໂຈນທັງນັ້ນ, ເປັນໂຈນເບິດທຸກ. ພວກນີ້ເປັນໝາພານຮາໂນ້ຍ, ເປັນເຄື່ອງມືຂອງຮາໂນ້ຍ, ເປັນເຄື່ອງມືຂອງປັກກິ່ງ, ເປັນໝາພານໃຫ້ຣັດເຊຍ. ນາຍປະທານປະເທດກໍໄດ້, ບັກທອງລຸນນັ້ນໝາພານຣັດເຊຍ. ໂຄສະນາຊວນເຊື່ອ, ໃຊ້ເຟກນິວ, ໃຊ້ຂ່າວປອມ, ບິດເບືອນຄວາມເປັນຈິງມາທຸກມື້ທຸກວັນ, ຕົບຫູຕົບຕາປະຊາຊົນ, ປິດບັງຄວາມຈິງ. ນີ້ ມັນເປັນແບບນີ້, ຊິໃຫ້ມັນຈະເລີນໄດ້ຈັ່ງໃດ? ປະເທດທີ່ຈະເລີນນັ້ນ ເຂົາໃຫ້ປະຊາຊົນມີຄວາມຮູ້, ເຂົາໃຫ້ປະຊາຊົນຮູ້ຄວາມຈິງ, ເຫັນຄວາມຈິງ, ເຂົາໃຫ້ປະຊາຊົນມີການພັດທະນາສຶກສາ ແລະ ພັດທະນາຕົນເອງ, ໄດ້ກິນອີ່ມນຸ່ງອຸ່ນ, ໄດ້ຢູ່ດີມີສຸກ. ບໍ່ຕ້ອງເວົ້າເຖິງວ່າຄົນດອກ, ແມ້ແຕ່ວ່າໝູ, ເປັດ, ໄກ່, ສັດ, ສາວາສິ່ງ, ມັນໄດ້ກິນອີ່ມ, ມັນໄດ້ນອນດີ, ມັນບໍ່ສະເຕຣສ. ໄກ່ກໍເກີດລູກໄຂ່ຫຼາຍ, ຄັນມັນບໍ່ຮ້ອນບໍ່ໜາວ, ມັນກິນອີ່ມລະ ມັນກໍໄຂ່ຫຼາຍ. ຄົນຄືກັນ, ຖ້າມີເຫື່ອມີແຮງ, ມັນກໍອອກແຮງງານໄດ້ດີ, ໃຊ້ສະຕິປັນຍາໄດ້ດີ, ສ້າງສາປະເທດໄດ້ດີ. ດັ່ງນັ້ນ ເລື່ອງສຸຂະພາບຈິດ ແລະ ສຸຂະພາບຮ່າງກາຍ ເປັນເລື່ອງຈຳເປັນກັບແຮງງານ, ເລື່ອງ main d'œuvre. ເຂົາຈະໃຫ້ສະຫວັດດີການ, ວັນພັກງານ, ວັນເຈັບເປັນ, ພັກຮ້ອນ, ພັກໜາວ, ພັກບຸນ, ເຂົາຈະມີໃຫ້ພັກຜ່ອນ. ເຫັນບໍ່? ແລ້ວການໃຊ້ງານເຂົາກໍຕ້ອງໃຫ້ເງິນສົມ ມີກິນມີຢາມີໃຊ້ ໃຫ້ຢູ່ດີກິນດີ, ງານຈັ່ງອອກມາໄດ້. ນີ້ ທຳມະຊາດກໍຍັງເປັນດີແນວນັ້ນໄດ໋. ໝູໝາເປັດໄກ່ຄືກັນ. ໝູ ຄັນມັນກິນອີ່ມ ມັນນອນດີ ມັນກໍຕຸ້ຍພີມີແຮງ ມີເນື້ອຫຼາຍ. ນີ້ ດັ່ງນັ້ນພີ່ນ້ອງ ມັນກໍຮູ້ຈັກແລ້ວ.